ເຮຍ ມື້ນີ້ຂ້ອຍໄປເຫັນທຸລະກິດທີ່ຍິ່ງໃຫຍ່ທີ່ສຸດໃນຕ່າງປະເທດມາ, ແຕ່ວ່າປະເທດລາວເຂົາເບິ່ງບໍ່ເຫັນ, ແຕ່ຂ້ອຍເບິ່ງເຫັນ. ເວົ້າແລ້ວກໍຍັງໃຈຂຶ້ນເລີຍຕອນນີ້ນະ. ຢາກເລົ່າໃຫ້ອ້າຍຟັງບໍ່? ບອກບໍ່ໄດ້. ຄັນບອກໄປ ຂ້ອຍກໍບໍ່ໄດ້ເປັນຫົວແຖວແລ້ວເນາະ. ຄັນໄຟເບີ 50 ລັອດຂອງມຶງ ອ້າຍເໝົາເລີຍ. ແທ້ຫວາເຮຍ? ຂ້ອຍຊິເລົ່າໃຫ້ເຮຍຟັງເດີ. ຂ້ອຍມື້ນັ້ນນະ ຂ້ອຍໄປເຫັນທຸລະກິດອັນໜຶ່ງຂາຍລົດໃຫຍ່ຢູ່ຕ່າງປະເທດມານະ, ຂາຍລົດໃຫຍ່. ເຂົາຂາຍລົດໃຫຍ່ ມີບໍລິການສົ່ງເຖິງທີ່, ບໍລິການ 24 ຊົ່ວໂມງ, ບໍລິການສົ່ງພ້ອມ, ເລຍພ້ອມ ແລະ ບໍ່ມີໃຜເຮັດຢູ່ໃນລາວຕອນນີ້ອີກ. ຖ້າເຮົາເຮັດໃນລາວນີ້ ລວຍ 100 ລ້ານ. ຄຳວ່າມຶງຢາກລວຍ, ມຶງຢາກລວຍສ່ຳໃດ? ບໍ່ຄອງຫຼາຍດອກເຮຍ, ເອົາສ່ຳ 100 ລ້ານກໍພໍລະ. ສິ່ງທີ່ມຶງເວົ້າມາທັງໝົດ ກູເຮັດມາໝົດແລ້ວ. ບໍ່ວ່າຈະເປັນບໍລິການສົ່ງເຖິງບ້ານ, ບໍ່ວ່າຈະເປີດບໍລິການ 24 ຊົ່ວໂມງ ຫຼືວ່າສົ່ງພ້ອມເລຍພ້ອມ,